ໃນລະຫວ່າງວັນທີ 12 ຫາ 14 ພະຈິກ 2025 ທີ່ຈະມາເຖິງນີ້, ສະມາຄົມປ້າຍລາວຈະຈັດງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ເຊິ່ງຄາດວ່າມີຫົວໜ່ວຍປ້າຍເຂົ້າຮ່ວມງານວາງສະແດງຄັ້ງນີ້ 200 ກວ່າຮ້ານ. ທ່ານ ສົມພົງ ໂພທິສານ ຮອງປະທານສະມາຄົມປ້າຍລາວ ທັງເປັນປະທານຄະນະຈັດງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ໄດ້ຖະແຫຼງຂ່າວລາຍງານການກະກຽມຄວາມພ້ອມໃນການຈັດງານວາງສະແດງໃນຄັ້ງນີ້ວ່າ, ງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025 ທີ່ສູນປະຊຸມ ICTC ນະຄອນຫຼວງວຽງຈັນ, ເຊິ່ງສະມາຄົມປ້າຍລາວຮ່ວມກັບບໍລິສັດ One to One Creation ຈຳກັດ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຈະໄດ້ຈັດງານຄັ້ງນີ້ຂຶ້ນ, ໂດຍໄດ້ດຳເນີນງານກະກຽມມາແຕ່ຕົ້ນເດືອນສິງຫາ ຈົນມາຮອດປັດຈຸບັນນີ້ເປັນເວລາ 3 ເດືອນກວ່າ, ແມ່ນມີຄວາມພ້ອມຮອບດ້ານ. ຈຸດປະສົງຫຼັກຂອງງານວາງສະແດງເຕັກໂນໂລຊີປ້າຍ ແລະ ການພິມໃນຄັ້ງນີ້ ກໍເພື່ອເຕົ້າໂຮມຄວາມສາມັກຄີ, ສ້າງຄວາມເປັນປຶກແຜ່ນ ແລະ ຄວາມເປັນເອກະພາບພາຍໃນ ເພື່ອນັກທຸລະກິດກ່ຽວກັບປ້າຍຢູ່ໃນ ສປປ ລາວ ໄດ້ຮັບໂອກາດມາສະແດງສີໄມ້ລາຍມືຮ່ວມກັນໃນງານພົບປະຄັ້ງນີ້, ເພື່ອສະແດງສິລະປະການອອກແບບປ້າຍ ແລະ ກິດຈະກຳອື່ນໆຮ່ວມກັນ, ເປັນການຟື້ນຟູ, ສົ່ງເສີມ ແລະ ອະນຸລັກອາຊີບບໍລິການປ້າຍ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງເພື່ອນສະມາຊິກໃນສະມາຄົມ ແລະ ເພື່ອນນັກທຸລະກິດປ້າຍທົ່ວປະເທດ. ເຊິ່ງພາຍໃນງານຈະໄດ້ພົບກັບນະວັດຕະກຳໃໝ່ໆ ດ້ານເຕັກໂນໂລຊີການພິມປ້າຍ ແລະ ການຜະລິດປ້າຍ, ຜະລິດຕະພັນປ້າຍທີ່ຫຼາກຫຼາຍ ແລະ ມີຄຸນນະພາບ, ແນວຄິດການອອກແບບທີ່ສ້າງສັນທີ່ທັນສະໄໝ. ພິເສດໃນງານວາງສະແດງຄັ້ງນີ້ ຍັງຈະໄດ້ຈັດກິດຈະກຳການຝຶກອົບຮົມຈາກອາຈານຜູ້ຊ່ຽວຊານທີ່ເດີນທາງມາຈາກປະເທດເພື່ອນບ້ານ ແລະ ການແຂ່ງຂັນການແລັບສະຕິກເກີລົດ ແລະ ອື່ນໆ. ງານວາງສະແດງຄັ້ງນີ້ຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025 ທີ່ສູນ ICTC ນະຄອນຫຼວງວຽງຈັນ. ຄາດວ່າຈະມີຫົວໜ່ວຍການຜະລິດປ້າຍ ແລະ ການຜະລິດປ້າຍ ແລະ ຜະລິດຕະພັນປ້າຍເຂົ້າຮ່ວມ 200 ກວ່າຮ້ານ ແລະ ມາຮອດປັດຈຸບັນ ສະມາຄົມປ້າຍລາວມີສະມາຊິກແລ້ວ 700 ກວ່າຫົວໜ່ວຍ.